ສະບາຍດີ, ມື້ນີ້ອາຈານຈະມາສອນກ່ຽວກັບການປ່ຽນຫົວໜ່ວຍລວງຍາວ, ເຊິ່ງວ່າອາຈານຈະແບ່ງອອກເປັນສອງຂັ້ນຕອນ. ຂັ້ນຕອນທີໜຶ່ງ ຄືເຮົາປ່ຽນຈາກຫົວໜ່ວຍໃຫຍ່ເປັນຫົວໜ່ວຍນ້ອຍ, ກໍຄືປ່ຽນຈາກກິໂລແມັດໄປເປັນແມັດ ຫຼືວ່າຈະເປັນປ່ຽນຈາກແມັດໄປເປັນຊັງຕີແມັດ. ຢູ່ໃນນີ້ ຂໍ້ A ເພິ່ນໃຫ້ປ່ຽນ 1 ກິໂລແມັດເທົ່າກັບຈັກແມັດ? ຢູ່ໃນນີ້ເຮົາຕ້ອງໄປເບິ່ງຢູ່ໃນຕາຕະລາງ. ຕາຕະລາງມັນຈະມີຫ້ອງກິໂລແມັດ, ເຮັກໂຕແມັດ, ເດກາແມັດ, ແມັດ, ເດຊີແມັດ, ຊັງຕີແມັດ, ມິລລີແມັດ. ເພິ່ນໃຫ້ປ່ຽນ 1 ກິໂລແມັດເປັນແມັດ, ໃຫ້ເອົາໜຶ່ງໄປຂຽນຢູ່ຫ້ອງກິໂລ, ເອົາໜຶ່ງໄປຂຽນຢູ່ຫ້ອງກິໂລ ກໍຄືເອົາໜຶ່ງໄປຂຽນຢູ່ຫ້ອງກິໂລ. ແລ້ວປ່ຽນເປັນແມັດ ເຮົາຈະຕ້ອງຕື່ມສູນໃສ່ ສູນ ສູນ ປ່ຽນເປັນແມັດ ຮອດຫ້ອງແມັດແລ້ວພໍ, ກໍຄື 1 ກິໂລແມັດຈະເທົ່າກັບ 1000 ແມັດ. ນີ້ເທົ່າກັບ 1000 ແມັດ. ຕໍ່ໄປຂໍ້ B ເພິ່ນໃຫ້ປ່ຽນ 2 ເດກາແມັດໄປເປັນມິລລີແມັດ. 2 ເດກາແມັດ ໃຫ້ເອົາສອງໄປຂຽນຢູ່ຫ້ອງເດກາແມັດ, ຫ້ອງເດກາແມັດຈະເປັນຫ້ອງນີ້ 2 ເດກາແມັດ ປ່ຽນເປັນມິລລີແມັດ ກໍຄືຫ້ອງນີ້ ເຮົາຈະຕື່ມສູນ ສູນ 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 ກໍຄື 2 0 0 0 0 ມິລລີແມັດ. ຕໍ່ໄປໄປຂໍ້ C, ຂໍ້ C ໃຫ້ປ່ຽນ 23 ເຮັກໂຕແມັດເປັນມິລລີແມັດ ກໍຄືເອົາ 23 ໄປຂຽນຢູ່ຫ້ອງເຮັກໂຕແມັດ, ເຮັກໂຕແມັດ ຫ້ອງນີ້ 23. ຕໍ່ໄປປ່ຽນເປັນມິລລີ ກໍຄືຫ້ອງນີ້ ຕື່ມສູນໃສ່ ສູນ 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 ກໍຄື 2 3 0 0 0 0 0 ກໍຄື 2,300,000 ມິລລີແມັດ. ເຮົາຈະໄປຂໍ້ D, ຂໍ້ D ເພິ່ນໃຫ້ປ່ຽນ 2.3 ກິໂລແມັດໄປເປັນແມັດ. ຢູ່ໃນນີ້ເປັນເລກຈຸດ, ຖ້າວ່າເປັນເລກຈຸດ ເຮົາຈະເອົາສອງຕົວນີ້ໄປຂຽນຢູ່ຫ້ອງກິໂລແມັດ ກໍຄື ສອງ ສາມ ຕົວນີ້ຈະຢູ່ຫ້ອງເຮັກໂຕ ແລ້ວປ່ຽນເປັນແມັດ ແລ້ວຕື່ມສູນໃສ່ ສູນ ສູນ ຮອດຫ້ອງແມັດແລ້ວພໍ. ສະແດງວ່າມັນເທົ່າກັບ 2 3 0 0 ແມັດ. ນີ້ຄືຂໍ້ D. ຕໍ່ໄປເຮົາຈະໄປຂໍ້ E, ຂໍ້ E ຄືໃຫ້ປ່ຽນ 23.5 ແມັດໄປເປັນຊັງຕີແມັດ. ໃຫ້ເອົາ 23 ຕົວນີ້ໄປຂຽນຢູ່ຫ້ອງແມັດ, ຫ້ອງແມັດ, ຫ້ອງແມັດ ສະແດງວ່າ 23.5 ກໍຄືຫ້ອງເດຊີແມັດ ຫ້າ ປ່ຽນເປັນຊັງຕີ, ຫ້ອງຊັງຕີ ຕື່ມສູນໃສ່ ຈະເປັນ 2 3 5 0 ຊັງຕີແມັດ. ຕໍ່ໄປເຮົາຈະໄປຂໍ້ F, ຂໍ້ F ຄື 23.63 ກິໂລແມັດ ປ່ຽນເປັນແມັດ. ໃຫ້ໄປຂຽນ 23 ຢູ່ຫ້ອງກິໂລແມັດ, 23 ຫ້ອງກິໂລແມັດ 23. ຕໍ່ມາເຮົາຈະຍ້າຍຫົກຫ້ອງຕໍ່ມາ, ສາມຢູ່ຫ້ອງຕໍ່ມາ, ແລ້ວເຮົາຈະຕື່ມສູນໃສ່ຫ້ອງແມັດ, ຕື່ມສູນ ມັນຈະເທົ່າກັບ 2 3 6 3 0 ແມັດ. ຕໍ່ໄປເຮົາຈະໄປຂໍ້ G, ຂໍ້ G ມັນຈະຕ່າງໜ້ອຍໜຶ່ງ. ຂໍ້ G ເພິ່ນໃຫ້ປ່ຽນ 753.63 ແມັດ ໄປເປັນເດຊີ. ຫ້ອງແມັດຢູ່ນີ້ ເດຊີຢູ່ນີ້. ເຮົາຈະເອົາ 753 ໄປຂຽນຢູ່ຫ້ອງແມັດ ກໍຄື 753 ຂຽນໃສ່ຫ້ອງແມັດ. ຕໍ່ໄປ ເລກ 6 ຕົວນີ້ຈະຢູ່ຫ້ອງເດຊີ, ເລກ 3 ຕົວນີ້ຈະຢູ່ຫ້ອງສັງຕີ. ແຕ່ວ່າເພິ່ນໃຫ້ປ່ຽນຮອດແຕ່ເດຊີ, ສະນັ້ນບ່ອນນີ້ຈະຕິດຈຸດໃສ່ ກໍຄື 753.63 ເດຊີແມັດ. ນີ້ຄືຂັ້ນຕອນທີໜຶ່ງ ກໍຄືເຮົາປ່ຽນຈາກຫົວໜ່ວຍໃຫຍ່ໄປເປັນຫົວໜ່ວຍນ້ອຍ. ຕໍ່ໄປເຮົາຈະໄປຂັ້ນຕອນທີສອງ. ຂັ້ນຕອນທີສອງ ຄືເຮົາປ່ຽນຈາກຫົວໜ່ວຍນ້ອຍໄປເປັນຫົວໜ່ວຍໃຫຍ່ ກໍຄືເຮົາຈະປ່ຽນຈາກແມັດໄປເປັນກິໂລ ຫຼືວ່າຈະປ່ຽນຈາກສັງຕີໄປເປັນແມັດ. ຢູ່ໃນນີ້ຂໍ້ A ເພິ່ນຈະໃຫ້ 1 ແມັດ ປ່ຽນເປັນກິໂລແມັດ. 1 ແມັດ ໃຫ້ເອົາ 1 ໄປຂຽນຢູ່ຫ້ອງແມັດ, ຫ້ອງແມັດ 1 ແມັດ ປ່ຽນເປັນກິໂລ, ກິໂລຈະຢູ່ເບື້ອງຊ້າຍ. ເຮົາຈະຕື່ມສູນໃສ່ 0 0 0 ຮອດກິໂລແລ້ວ ຈຸດ ກໍຄືເທົ່າກັບ 0.001 ກິໂລແມັດ. ຕໍ່ມາຂໍ້ B, ຂໍ້ B ໃຫ້ປ່ຽນ 23 ແມັດໄປເປັນເຮັກໂຕແມັດ, ຫ້ອງແມັດ ເຮັກໂຕແມັດ 23. ໃນນີ້ເຮົາຈະປ່ຽນຈາກເບື້ອງຂວາໄປຫາເບື້ອງຊ້າຍ, ໃຫ້ຂຽນຕົວເລກສຸດທ້າຍຢູ່ຫ້ອງແມັດ ກໍຄືເລກ 3 ຈະຢູ່ຫ້ອງແມັດ 3 2 0 ຮອດຫ້ອງເຮັກໂຕແລ້ວ ຈຸດ ກໍຄືເທົ່າກັບຢູ່ 0.23 ເຮັກໂຕແມັດ. ຕໍ່ໄປເຮົາຈະໄປປ່ຽນຂໍ້ C, ຂໍ້ C ເພິ່ນໃຫ້ປ່ຽນ 100 ຊັງຕີແມັດໄປເປັນແມັດ. ເຮົາຈະຂຽນຕົວເລກສຸດທ້າຍຢູ່ຫ້ອງຂອງຊັງຕີແມັດ ກໍຄືເລກ 0, ເລກຕໍ່ມາຄືເລກ 0, ຕໍ່ມາຄືເລກ 1 ຮອດຫ້ອງແມັດແລ້ວ ຈຸດ ກໍຄື 1 ແມັດ. ຕໍ່ມາເຮົາຈະໄປຂໍ້ D, ຂໍ້ D ຈະເປັນເລກຈຸດ 25.3 ເດຊີແມັດເທົ່າກັບຈັກກິໂລແມັດ? ຢູ່ໃນນີ້ແກ້ຄືເກົ່າ 25 ເດຊີແມັດ ໃຫ້ຂຽນເລກ 5 ຢູ່ໃນຫ້ອງຂອງເດຊີແມັດ, ຂຽນເລກ 5 ຢູ່ຫ້ອງຂອງເດຊີແມັດ ກໍຄື 5 2 ໃຫ້ຂຽນຢູ່ຫ້ອງຕໍ່ໜ້າຂອງເດຊີແມັດ ກໍຄືຫ້ອງແມັດ ກໍຄືເລກ 2 ຫຼັງຈຸດຈະເປັນຫ້ອງຕໍ່ໄປຂອງເດຊີແມັດ ຈະເປັນເລກ 3 ແລ້ວເພິ່ນໃຫ້ປ່ຽນເປັນກິໂລແມັດ ກໍຄືເຮົາຕື່ມ 0 0 0 0 ແລ້ວຈຸດ ຈະເປັນ 0.00253 ກິໂລແມັດ. ຕໍ່ໄປເຮົາຈະໄປປ່ຽນຂໍ້ E, ຂໍ້ E ເພິ່ນໃຫ້ປ່ຽນ 312.58 ເດຊີແມັດໄປເປັນເຮັກໂຕແມັດ. ເຮົາຈະຂຽນຕົວເລກສຸດທ້າຍ ຄືເລກ 2 ໃສ່ຫ້ອງເດຊີແມັດ, ເລກ 2 ເລກ 2 ຕົວເລກຕໍ່ມາຄື 1 3 1 3 ຫຼັງຈຸດມີ 5 8 ໃຫ້ປ່ຽນເປັນເຮັກໂຕ ກໍຄືຕື່ມສູນໃສ່ ແລ້ວຈຸດ ຈະເປັນ 0. 31258 ເຮັກໂຕແມັດ. ເຮົາຈະໄປຂໍ້ F. ຂໍ້ F ເພິ່ນໃຫ້ປ່ຽນ 2318.1 ເຊັງຕີແມັດໄປເປັນແມັດ. ໃຫ້ຂຽນຕົວເລກສຸດທ້າຍ ຄືເລກ 8 ໃສ່ຫ້ອງເຊັງຕີ ກໍຄືຫ້ອງເຊັງຕີກໍຄື 8. ຫຼັງຈຸດເຮົາຈະຂຽນຢູ່ຫ້ອງເຊັງຕີ ກໍຄືໃຫ້ເອົາ 1 ໄປຂຽນຢູ່ຫ້ອງມິນລີ 1. ຕໍ່ມາ 132 ກໍຄື 1 3 2. ຢູ່ໃນນີ້ເຮົາເຫັນວ່າເພິ່ນຕ້ອງການປ່ຽນຮອດແຕ່ຫ້ອງແມັດ, ສະນັ້ນຢູ່ໃນນີ້ເຮົາຈະຈຸດຢູ່ບ່ອນນີ້. 2 ຕົວນີ້ເຮົາຈະຂຽນຢູ່ຫ້ອງເດກາກໍໄດ້ ຫຼືວ່າພວກນ້ອງຈະຂຽນຢູ່ຫ້ອງແມັດກໍໄດ້ ຫຼືວ່າຈະຂຽນເປັນ 23.181 ກໍໄດ້ ກໍຄື 2 3.181 ແມັດ.